ມື້ນີ້ໄປເອງແລ້ວໄດ໋. ມື້ໜ້າເຮົາພາສ້າງສະພານບຸນ ມາເດີ ເອົາບຸນນຳກັນພີ່ນ້ອງ ເອົາບຸນນຳກັນເດີ. ໂຮງຮຽນປະຖົມສົມບູນສິມມະໂນ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ພີ່ນ້ອງ. ມື້ນີ້ເຮົາຈະມາຊ່ວຍເຫຼືອບັນດາເດັກໆ ຢູ່ໂຮງຮຽນຫຼັງນີ້. ແຫຼ່ງທຶນຈາກອາຈານສະຫວັດ ສິນບັນດິດ ຢູ່ວັດສີສັດຕະນາກ ເມືອງຝຣັ່ງເສດ. ເພິ່ນໄດ້ມອບທຶນຈຳນວນໜຶ່ງ ພວກເຮົາເປັນສະພານບຸນສົ່ງຕໍ່ໃຫ້ບັນດາລູກໆຫຼານໆ ນັກຮຽນຢູ່ໂຮງຮຽນຫຼັງນີ້ພີ່ນ້ອງ ປະຖົມອະນຸບານສົມບູນ ບ້ານສິມມະໂນນີ້ແຫຼະພີ່ນ້ອງ. ອັນນີ້ບໍ່ແມ່ນຊີສ ແມ່ນບານັນ ບານັນ. ອູ້ ສວຍງາມ ສວຍງາມ. ນັກຮຽນເຮົາຄວາມຮູ້ຫຼາຍເດີ ນັກຮຽນເຮົາຄວາມຮູ້ຫຼາຍເດີ. Très bien. ໜຶ່ງ ສອງ ສາມ ສວຍງາມ ສວຍງາມ. ຜູ້ທີ່ນຳສະພານບຸນມາສູ່ນ້ອງໆ ນັກຮຽນໂຮງຮຽນປະຖົມສິມມະໂນ. ຢາກໃຫ້ແນະນຳຕົວເອງແດ່. ສະບາຍດີ. ໂດຍ. ຂ້າພະເຈົ້າ ສັກດາ ນິວາເຕ. ໂດຍ. ມາໃນນາມພະອາຈານສະຫວັດ ໂດຍ ສິນບັນດິດ ທີ່ວ່າວັດສີສັດຕະນາກ ເມືອງຝຣັ່ງເສດ ໂດຍ ນຳເຄື່ອງມາຮຽນເດັກນ້ອຍ ເຖິງວ່າເພິ່ນ ໂດຍ ແລ້ວກໍມີຂະໜົມ ມີເປັນຜັກຫຼາຍແນວ ແລ້ວກໍໃຫ້ຄູນຳ ເພາະວ່າອາຈານຢາກໃຫ້ເຮົາປາດຖະໜາຢາກໃຫ້ເຮົາຫັ້ນມາແທນເພິ່ນ ແລ້ວກໍມອບໃຫ້ນ້ອງໆ ເຮົາກໍຂອບໃຈແດ່ບຸນມາລາ ສະມາລະວົງ ໂດຍ ໄດ້ເປີດໂອກາດໃຫ້ເຮົາໄດ້ເຮັດບຸນອີກເທື່ອໜຶ່ງອີກ. ຂອບໃຈແດ່ເຮົາຫຼາຍໆ. ໂດຍ ໂດຍ. ໂອ້ ຂອບໃຈຫຼາຍໆເດີ ຂອບໃຈທາງນ້ອງຄຳພະຈັນຫຼາຍໆ ທີ່ນຳສະພານບຸນໂຕນີ້ຈາກພະອາຈານສະຫວັດ ສິນບັນດິດ ທີ່ຢູ່ເມືອງຝຣັ່ງເສດເນາະ. ເພິ່ນບໍ່ໄດ້ມາຕົວຈິງ ແຕ່ກໍມີຕົວແທນເນາະ. ແລ້ວພວກເຮົາປະກັນໄພເມືອງໄທກໍສົ່ງບຸນສົ່ງກຸສົນອີກຕໍ່ໜຶ່ງ ຊຶ່ງເອີ້ນວ່ານຳສະພານບຸນມາສູ່ບັນດານ້ອງໆ ຫຼືວ່າລູກໆຫຼານໆ ນັກປະຖົມສິມມະໂນ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ. ມາຈາກອັນນ່າ ຫ້ອງການສຶກສາເມືອງຫາດຊາຍຟອງ ພ້ອມດ້ວຍທີມງານເນາະ ເພິ່ນກໍມາຮ່ວມພິທີນຳເຮົາຢ່າງເປັນທາງການເດ້ພີ່ນ້ອງເອີຍ ຢ່າງເປັນທາງການມື້ນີ້. ເຈົ້າ. ຕາກ້ອງ ຕາກ້ອງ. ໂດຍ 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 ໂດຍ. ໂອ້ ຂອບໃຈທຸກຄົນຫຼາຍໆເດີ ຂອບໃຈຫຼາຍໆເດີ ຂອບໃຈຫຼາຍໆທຸກຄົນ. ຂໍໃຫ້ໄດ້ບຸນໄດ້ກຸສົນຮ່ວມກັນ ການສ້າງບຸນກຸສົນ ເຮັດຢູ່ໃສກໍໄດ້ບຸນໄດ້ເນາະ. ຂອບໃຈຫຼາຍໆ. ເຈົ້າ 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 ຂອບໃຈຫຼາຍໆ. ບາຍບາຍ.